ສະບາຍດີທຸກຄົນຄືເກົ່າເນາະ. ດຽວມື້ນີ້ເຮົາຈະມາແກະຊຸດຂ້າງນະ ວ່າຊິລ້າງຊຸດຂ້າງກັບອັນນ່າ ປ່ຽນເຟືອງເນາະ. ເຮົາໄດ້ໄປສັ່ງເຟືອງມາ ນີ້ ຕົວນີ້ນະ ນີ້ ເຟືອງທ້າຍສອງໂຕ. ໂຕຊຸດຂ້າງນີ້ເຮົາຊິບໍ່ຖ່າຍຂັ້ນຕອນໃຫ້ເບິ່ງຫຼາຍເນາະ ເພາະວ່າເຮົາເຄີຍລົງຄລິບໃຫ້ເບິ່ງໂຕແກະຊຸດຂ້າງໃຫ້ເບິ່ງແລ້ວເນາະ. ດຽວເຮົາຊິເລີ່ມແກະກັນເລີຍນະ. ເຮົາແກະອອກມາກໍຊິໄດ້ປະມານນີ້ເນາະ ແຕ່ວ່າມັນຊິເປື້ອນໆແດ່ໜ້ອຍໜຶ່ງ ເພາະວ່າພວກອັນນີ້ມັນຈັບຝຸ່ນຫຼາຍເນາະ ເພາະວ່າເຮົາໃສ່ຄລັດຄາບອນນີ້ ໃສ່ຄລັດຄາບອນ ແລ້ວມັນເຮັດໃຫ້ຝຸ່ນມັນອອກມາຫຼາຍເນາະ. ມາຊິອອກ ໂອ້ ນະປາ ຂີ້ຄລັດຄາບອນ ໂອ້ຍ ກິນຈິບໆເອົາ. ຕອນນີ້ເຮົາຈະມາເອົາອັນເຟືອງອອກກ່ອນເນາະ. ເອົາຝາເຟືອງອອກກໍບໍ່ຍາກເນາະ ຫັນນັອດອອກເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກໂຕ ກະແຈເບີ 10. ໃນທີ່ສຸດກໍອອກມາ ເຟືອງຕົວນີ້ ນີ້ມັນເປັນເຟືອງເດີມມາກັບລົດເນາະ ແຕ່ວ່າເຮົາຊິລອງເຊັກເບິ່ງກ່ອນວ່າມັນຍັງໂອເຄບໍ່ເນາະ. ມັນບໍ່ໂອເຄ ເຮົາກໍຊິໃສ່ຕົວນີ້ເຂົ້າໄປ ນີ້ ຕົວນີ້. ເຟືອງຕົວນີ້ເຂົ້າໄປເບິ່ງ ແທນເບິ່ງວ່າມັນເປັນກັບເຟືອງບໍ່ ເປັນກັບເຟືອງຕົວເທິງນີ້ ເຮົາກໍຊິປ່ຽນເລີຍເນາະ. ຫຼັງຈາກທີ່ເຮົາປະກອບກໍຊິໄດ້ຄວາມເລະເທະມາປະມານນີ້ແຫຼະເນາະ. ວັນນີ້ເຮົາກໍຊິລ້າງທາງໃນນີ້ກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງຊິມາລ້າງພວກຊາມນີ້ເນາະ. ໂອເຄ. ໃສ່ໄປຊີ້ເລີຍ. ໂຕນັ້ນແຫ້ງ ເຮົາກໍຊິມາເບິ່ງພວກນີ້ເນາະ ເມັດຕຸ້ມນີ້ຍັງໃຊ້ໄດ້ບໍ່ເນາະ ນີ້ກໍຍັງໝຸນຢູ່ ຍັງໝຸນຢູ່ນີ້ ໂຕນີ້ກໍຍັງໝຸນ ເຊັກໄປເທື່ອລະເມັດເນາະ ແຕ່ວ່າເຮົາເບິ່ງນີ້ນ້ຳໜັກມັນຕ້ອງປ່ຽນຢູ່ແລ້ວ ເພາະວ່ານ້ຳໜັກມັນແບບ ມັນບາງລົງຫັ້ນແຫຼະ ຄັນຊິວ່າ ໃສ່ໄປຢູ່ ໂອເຄ ແຕ່ເຮົາຊິເອົາພວກນີ້ໄປລ້າງນະ ລ້າງຄາບລ້າງຫຍັງອອກ ໂອເຄ ຕົວນີ້ ຕົວນີ້ ລ້າງໃໝ່ ອັດຈາລະບີໃໝ່ເລີຍ ແຫ້ງໝົດລະ ມັນກໍຍັງໃຊ້ໄດ້ຢູ່ດອກ ແຕ່ວ່າໃຊ້ໄດ້ອີກ ໜ້າຈະບໍ່ໄກດອກນະ ແປັບດຽວກໍແຫ້ງ ກໍເລີຍວ່າຊິມາແກະລ້າງໃໝ່ໄປເລີຍນະ ຂາດຄາບອນກະ ຂ້າງນີ້ເຮົາຊິບໍ່ລ້າງ ມີແຕ່ຊິຂັດຊື່ໆກໍໄດ້ ມີແຕ່ຊິອັດຈາລະບີໃໝ່ ແລ້ວກໍອັນນັ້ນໃໝ່ ໂອເຄ ແຫ້ນໆ ແລ້ວຈາລະບີກໍຍັງເຫຼືອບັກຫຼາຍເນາະ ສະຫຼຸບວ່າໜ້າຈະບໍ່ໄດ້ແກະລ້າງດອກອັນນີ້ ມີແຕ່ຊິອັດຈາລະບີເຂົ້າໄປອີກນະ ແລ້ວກໍຊິທາໃສ່ບ່ອນອັນລູກປືນຂ້າງໃນນີ້ ນີ້ເຮົາກໍຊິໄດ້ມາຕາກແຫ້ງເນາະ ໂຕຊາມໜ້າກະໂຫຼກຄາດ ແລ້ວກໍພວກກິບສະໄລຫຼັງເຕົາ ມີຫຍັງທຸກຢ່າງເນາະ ອາດຈະເປັນເມັດຫຍັງເນາະ ເຮົາຊິຕາກໃຫ້ມັນແຫ້ງແລ້ວຈຶ່ງຊິໄປປະກອບ ລ້າງເບິດລະ ຈັກໜ່ອຍດຽວເຮົາຊິໄປປະກອບກັນ. ຫຼັງຈາກທີ່ເຄື່ອງແຫ້ງເບິດທຸກຢ່າງແລ້ວ ບາດນີ້ເຮົາກໍຊິມາປະກອບນະ ເມັດແມ່ນເຮົາຊິລຽງໄປທາງນີ້ເນາະ ເອົາເບື້ອງຕັນນີ້ ລຽງໄປທາງນີ້ ຊີ້ ແລ້ວກໍສະໄລຫຼັງເຕົາ ຊີ້ ແລ້ວຫຼັງຈາກນັ້ນເຮົາກໍມາໃສ່ເລີຍ ເຂົ້າ ໂອເຄ. ໝຸນເຂົ້າໄປໃຫ້ຈຳນະ ໝຸນເຂົ້າໄປໃຫ້ຈຳ ບາດນັ້ນຈຶ່ງເອົາປືນຍິງ ເພາະວ່າຄັນເຮົາເອົາປືນຍິງເລີຍແຫຼະ ບາງເທື່ອນັອດມັນຊິປິ່ນກ້ຽວ. ຮຽບຮ້ອຍ ແລ້ວບັດນີ້ເຮົາກໍປະກອບລົດແມ່ນຫຍັງຮຽບຮ້ອຍແລ້ວເນາະ ແລ້ວບັດນີ້ມີແຕ່ເຮົາຊິລອງໄປຂີ່ ລອງໄປຂີ່ເບິ່ງນະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຊິຈົບພຽງເທົ່ານີ້ແຫຼະ ການປະກອບຊຸດຂ້າງ ລ້າງຊຸດຂ້າງ ມັນບໍ່ໄດ້ຍາກເນາະ ມີແຕ່ຄັນຊິວ່າເຮົາແກະລົດເປັນແລ້ວບໍ່ຍາກເລີຍ. ແກະຕາມຂັ້ນຕອນທີ່ເຮົາເຄີຍບອກກັນແຫຼະເນາະ ຖ້າມັກຄລິບນີ້ກໍຝາກກົດໄລ ກົດແຊ ກົດ Subscribe ຊ່ອງເຮົາເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍທຸກຄົນ ດຽວຄລິບໜ້າເຈີກັນໃໝ່.